ຄົນເນາະ. ຖ້າພໍ່ລາວກໍນັ່ງຢູ່ຖຽງພຸ້ນ ລາວບໍ່ເຫັນດອກ. ກະຕິກນ້ອຍໂຕເດ້. ຢ້ານວ່າໂຕໃສ່ກະຕິກນ້ອຍໂຕເນາະ. ຖ້າວ່າເຮົາບໍ່ຖົມຖົງຢາງນີ້ ມັນເປັນຈັ່ງໃດພໍ່? ຜິວ. ຜິວມັນ ແລ້ວມັນແລ້ວບໍ່ສຸກ. ມັນສຸກ. ຕ້ອງກ້ວຍ ຕ້ອງກ້ວຍ. ອໍ ມັນຊິບໍ່ຫ່ຽວບໍ່ຫຍັງບໍ່ ໃບຕອງກ້ວຍ? ຫືມ? ຊິບໍ່ຫ່ຽວ ມັນຊິບໍ່ ຫ່ຽວ ມັນກໍບໍ່ອັນນັ້ນນີ້. ບໍ່ເປັນຫຍັງເນາະ. ເວົ້າແລ້ວກໍໃຜມາຫາວານນີ້ນະ? ຈັກໃຜ. ເອົ້າ ຄົນມາແຕ່ໄທ. ວ່າເພິ່ນມາຮອດຖຽງ ບໍ່ໄດ້ຈັກວ່າໃຜເປັນໃຜ ແບບເພິ່ນມາແບບໃດ ບໍ່ໄດ້ຈັກບໍ່? ມາກັບບ່າວລີ. ນ້ອຍເອີຍ ເອົາກະຕິກລົງມາໃສ່ແມ່ນ້ຳແຂງ ຫຼືວ່າມີນ້ຳຢູ່ບໍ່? ນ້ຳອັນຕົວເທິງມີຢູ່ບໍ່? ຮະ? ເອົາໃສ່ກະຕິກໄວ້ກໍໄດ້ ເພາະກະຕິກໂຕບໍ່ເບິດເດ້ ອ້າຍຊື້ມາຫຼາຍເຕີບ. ເອົາ ພີ່ນ້ອງເອີຍເນາະ ຈັ່ງໃດທາງບ່າວຕ້າເອງກໍຂໍກາບທັກທາຍສະບາຍດີເດີພີ່ນ້ອງເດີ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ມື້ນີ້ກະພີ້ແຫຼະເນາະ ຂຶ້ນມາຫານ້ອງນ້ອຍເພິ່ນ. ມື້ວານນີ້ກໍຄືວ່າເຫັນທາງພໍ່ລຸງເນາະ ເພິ່ນມາຢ້ຽມມາຢາມ ຮອດໄຮ່ຮອດນາພີ້ໃດ໋ພີ່ນ້ອງເອີຍ. ເຫັນທາງອ້າຍລີບໍ່ພາມາພີ່ນ້ອງເອີຍ ບ່າວຕ້າກໍເບິ່ງບໍ່ໄດ້ຈົບຊ້ຳເນາະ. ວ່າເອົາ ດີມົກດີໃຈນຳເພິ່ນ ທີ່ມີຄົນຮັກຄົນແພງເນາະ ມີຜູ້ມາຢ້ຽມມາຫາ. ສົງການປີໃໝ່ນີ້ກໍຈັກເພິ່ນຊິໄປຫຼິ້ນໃສແຫຼະເນາະ. ຊິເອົາລົງມາຕາລ່າງພີ້ບໍ່ນ້ອຍ? ເອົາລົງມາຊະ ເບິ່ງເນາະ ນ້ຳກ້ອນກໍຖິ້ມໄປນຳ ບໍ່ແມ່ນວ່າດຶກຖິ້ມໄດ໋ພີ່ນ້ອງ ມັນເຫ່ຍ ມັນພົງ. ເອົາ ຢູ່ໂລດຕົ້ນເຕ້ລົງມາແລ້ວ. ໄດ້ບໍ່? ພໍດີ ພໍດີ. ໂອ້ ແດດເລີຍ. ກໍຢ່າເວົ້າແຫຼະ ຖ້າບໍ່ເວົ້າມັນກໍບໍ່ແດດ. ເອົາ ໂອ້ໂຫ ໂດຍ ເນາະ ໂດຍ ໂດຍ. ເອີຍ ອ້າວ ຕະກີ້ເຕັມແນ່ນອນ. ຄຸໂຄໂຄມາທາງ ຈັກວ່ານ້ຳເປັບຊີໄຫຼຄຸບເອົາໄດ້ຫ້ວຍລະ ກິ້ງຢູ່ໃນກອງລົດອີກເນາະ. ໂອ້ ວ່າແປະຮຸບໃສ່ນຳບໍ່ດີແຫຼະ ພໍດີນ້ຳແຖວນີ້ລະ ພົກຢູ່ພີ້ອີກແລ້ວເນາະ ບໍ່ລົດ ເນາະ. ມືເຮົາກໍບໍ່ໄດ້ລ້າງຫຍັງດອກ ຖິ້ມໂລດ. ໂອ້ ຮອດ ຮອດ. ໂອ້ ທີ່ວ່າ ໂອ້ ນ້ອງນ້ອຍເພິ່ນຊິຢູ່ຢູ່ບໍ່ ຈັກວ່າໄປຫາຫຼິ້ນສົງການບໍ່ຈັກວ່າ ເພາະວ່າ ພື້ນລະໄດ໋. ເປັນແນວໃດ ບໍ່ປວດລະ? ເບິ່ງ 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 ຊ່ອຍກັນ ຊ່ອຍກັນ. ໂອ້ຍ ວ່ານ້ອງເພິ່ນຢູ່ຢູ່ບໍ່ວະ? ບໍ່ເປັນຫຍັງດອກນ້ອຍເນາະ ເຫັນແຕ່ເຮົາສອງຄົນເນາະ. ຖ້າພໍ່ລາວກໍນັ່ງຢູ່ຖຽງພຸ້ນ ລາວບໍ່ເຫັນດອກ. ກະຕິກນ້ອຍໂຕເດ້ ຢ້ານວ່າໂຕໃສ່ກະຕິກນ້ອຍໂຕເນາະ. ເຫັນຢູ່ແຂ້ວຫັກໂລດບັດນີ້ ເອົາໄວ້ຈຳໃສ່ຈອກນ້ຳຊິ. ນະ ນະ ຈອກກ່ອນບໍ່? ແລ້ວແຕ່ໂຕແຫຼະ. ເຢັນຈ້ອຍບັດນີ້ ຄັກປານຫຍັງບັດນີ້. ເອົາຈອກຍິນໃຫ້ຖ້າພໍ່ລາວແດ່ ເພາະລາວມີແຮງ ສານກະບຸງກະຕ່າເລີຍກະ. ມື້ນີ້ເພິ່ນສານກະຕ່າໄດ໋ມື້ນີ້ເນາະ. ສານຫວດບໍ່ພໍ່ນະ? ບໍ່ ໂທ້ ເປັນຈັ່ງໃດເກາະ? ມັນບໍ່ຢາກງາມບໍ່ຮັກສາ. ໂອ້ ຄັກແທ້. ໂດຍ ສະບາຍດີເດີພໍ່ເດີ. ເຈົ້າ ຄືເຈົ້າສານຂາຍ ເຈົ້າສານຂາຍເທົ່າໃດນະ? ເຄີຍສານຂາຍ ບໍ່ ສົມມຸດວ່າຂາຍຫັ້ນນະ. ໂອ້ຍ 70 ເພິ່ນໜ່ວຍລະແສນນະ. ພໍສານສະເພາະໃຊ້ຄົວເຮືອນຊື່. ຂາຍອອກນອກໝູ່ຊິບໍ່ເອົາ. ເປັນຈັ່ງໃດ? ມັນງາມໂພດ. ມັນງາມໂພດ. ງາມຫຼາຍກໍບໍ່ດີເນາະ. ກະຕ່າກໍບໍ່ ສັງກໍຄືກັນ ມັນງາມໂພດເລີຍ ພໍໄດ້ໃຊ້. ເຮົາວ່າພໍດີ ເຮົາວ່າກໍພໍດີໃຊ້ຢູ່ ກະຕຸ່ມກະຕ່າກັນເດ້ ກະຕ່າລາວ ພີ່ນ້ອງເນາະ ກໍທຳມະດາຢູ່. ມັນງາມໂພດ ບໍ່ຢາກໂພດເລີຍ. ຕິບເຂົ້າເຈົ້າກໍສານເປັນລະວະ? ບໍ່ ບໍ່ສານ ຄ້ານລາວຕອກ. ໄດ້ເປັນຢູ່ບໍ່? ຮຽນແຕ່ເຂົາໄງ. ຮຽນມັນ ຢ່າມາເປັນລືມໄປ ບໍ່ໄດ້ເປັນ ຂີ້ຄ້ານ. ອັນ ຖ້າວ່າເຮົາບໍ່ຖົມຖົງຢາງນີ້ ມັນເປັນຈັ່ງໃດພໍ່? ຜິວ ຜິວ. ແລ້ວມັນເລີຍບໍ່ສຸກ. ມັນສຸກ. ຕ້ອງກ້ວຍ ຕ້ອງກ້ວຍ. ອໍ ມັນຊິບໍ່ຫ່ຽວບໍ່ຫຍັງບໍ່ ໃບຕອງກ້ວຍ? ຫື? ຊິບໍ່ຫ່ຽວ ມັນຊິບໍ່ ຫ່ຽວ ມັນກໍບໍ່ອັນນັ້ນນີ້ ບໍ່ເປັນຫຍັງເນາະ. ມັນບໍ່ ລົງມາແລ້ວໜ້ອຍ ແກ້ມຫັກບໍ່? ໂອ້ຍ ເດີ ຢ້ານຢູ່ແລ້ວ ເຮັດໂລດ ເອົາ ກຳລົງນີ້ບໍ່ເຮັດເນາະ. ພໍ່ວານນີ້ໃຜມາຫາວານນີ້? ພໍ່ບໍ່ຢູ່ຫວາ? ພໍ່ບໍ່ຢູ່. ຍັງຢູ່ ນັ່ງຢູ່ບ່ອນດຽວ ມັນກໍບໍ່ຄັກ. ຄົນເຖົ້າເນາະ ກະສານອັນນີ້ແຫຼະເຮີ້ຍ. ໂອ້ຍ ໄປເບິດແລ້ວບໍ່ຫຍ້ານະ? ຍັງ ຍັງຢູ່. FC ເພິ່ນວ່າ ໂອ້ຍ ເຫັນແຕ່ມັນເປັນໄຟແລ້ວວ່າຊັ້ນ. ຂອບໃຈບ່າວຕ້າຫຼາຍໆ ທີ່ຖ່າຍໃຫ້ເບິ່ງຂັ້ນຕອນການໄຟວ່າຊັ້ນ. ແຕ່ເກົ່າຢູ່ແຖວບ້ານຊູເລີຍສັນ. ແມ່ນໆ ແມ່ນ ສັນອັນນີ້ໄດ໋ ສັນຫຍ້າ ໄຟຫຍ້າ ແມ່ນໆ. ເອົ້າ ກະສານກັນແຫຼະ. ອັນເຫັນເຂົາສານຂາຍສານ. ດຽວນີ້ແຫຼະ ມັນບໍ່ແພ້ສັງກະສີ. ບໍ່ແພ້ສັງກະສີ. ສັງກະສີມັນມາໄວ ມັນງ່າຍ ສັງກະສີນັ້ນ ແລ້ວເຂົາເຈົ້າເລີຍນິຍົມເອົາ. ແຕ່ວ່າຖາມວ່າຮ້ອນບໍ່? ຮ້ອນເດ້ພີ່ນ້ອງ ສັງກະສີ ຮ້ອນຢູ່. ຮ້ອນ. ມັນບໍ່ແພ້ ແຕ່ເກົ່າສະໄໝໄມ້ບໍ່ອຶດ ຈະມີຢູ່ ໄມ້ນີ້ ໄມ້ເນາະ. ບໍ່ຮ້ອນບໍ່ຊະ? ຄືນັ່ງສານເທິງເຮືອນ ຄືບໍ່ລົງມາສານຮົ່ມໄມ້ຮົ່ມຫຍັງພີ້? ຮ້ອນເດ້. ນ້ອງປັນໄຊຕາມເຂົ້າມາ. ຮະ? ເຂົ້າມາແລ້ວບໍ່? ຈັກແຫຼະ ຄືໄດ້ຍິນລາວເວົ້າ ລາວຊິເຂົ້າມາຢູ່ ເພາະວ່າມື້ນີ້ຍັງບໍ່ມີໃຜຕີນະ ມື້ນີ້ຍັງບໍ່ມີໃຜຫຼິ້ນດອກ. ເວົ້າຍາກຫຍັງ ຊຸດສົງການກໍເອົາຈີກໃບຕອງກ້ວຍມາກໍຂຽນເອົາແຕ່ເອິກ ເຮັດໃສ່ກະໂປງ. ເດີ ເອົາໄປໃຫ້ພໍ່ລາວກ່ອນ ຕູ້ນີ້ກ່ອນ ພີ່ນ້ອງເນາະ. ວ່າຄົນຢູ່ ຮ້ອນ ຮ້ອນ ຮ້ອນ. ເອົາພໍ່ ກະຊິງມາຕອນເຊົ້າພຸ້ນແຫຼະພີ່ນ້ອງເອີຍ ຊິງມາຕອນເຊົ້າເອົາ. ຖ້າເຮົາມາລອບທ່ຽງລອບນີ້ ໂອ້ຍເນາະ. ໂອ້ຍ ຂອບໃຈ ຂອບໃຈລູກເອີຍ. ຄືກັນໂຕນີ້ ຂອງໂຕສີຊົມພູ ຂອງໂຕເນາະ. ນັ່ງແຄ່ນ້ອຍ ໄປ ລີ້ຢູ່ຕະຫຼາດ ໄປກໍໄດ້. ປະນາເນາະ ມີໃຜມາຫາວ່າ ຈັກວ່າໂຊກໃຫຍ່ລ້ານທັບແລ້ວບໍ່ຈັກວ່າ. ນັ່ງຕັ້ງຫາໜ້ອຍ ນັ່ງຕັ້ງຫາໜ້ອຍ. ນັ່ງຕັ້ງ ນັ່ງເປັນຄືຄຸນນາຍໂພດ. ແມ່ນແລ້ວ. ໂອ້ຍ ມື້ນີ້ເອົາໂຊກມາຕ້ອນ FC ໄດ໋. ຢ່າໃຫ້ມານ້ອຍ ຢ່າໃຫ້ມານ້ອຍໄປຈູດວ່າ. ຢູ່ໃສເປັນຕາໄດ້ດີເດ້? ຈັກເລີຍ. ເອົາໃສມາຈອມໂພນ ພໍ່ ຊິໄປຈູດຂໍເລກເດ້ມື້ນີ້ ບໍ່ວ່າຫຍັງບໍ່? ຮະ? ແລ້ວ FC ເພິ່ນວ່າຂໍເລກກ່ອນປີໃໝ່ສົງການນີ້. ຈັກຝັນໄປທາງມື້ຄືນນີ້ ລືມລະ. ເຮົາກໍລືມ ເຮົາໄປເກັບເຫັດປວກເຜື່ອເຮົາ ມື້ຄືນນີ້ນະ. ເຫັດປວກພັນອອກ ແຕ່ວ່າມື້ຄືນວານນີ້ນະ ຝັນຈື່ຄັກຈື່ແນ່ເລີຍ ຝັນວ່າອອງເບົາຈິດ ເພິ່ນເມົາບໍ່ ຫຼືວ່າຫຍັງຈັກຢ່າງແຫຼະພີ່ນ້ອງເນາະ ອອງເພິ່ນເມືອ ແຕ່ວ່ານຸ່ງແຕ່ສົ້ງສະລິດໄດ໋ ນຸ່ງແຕ່ສົ້ງສະລິດ ບ່າວຕ້າກໍນຸ່ງແຕ່ສົ້ງສະລິດ ກໍຄືຂຶ້ນມາແຕ່ໜອງນ້ຳຫຍັງຢ່າງເລີຍ ພົ້ນລົດເຮັດອອດອົວໆຢູ່ວ່າ ອອງເມືອໄດ້ນີ້ບໍ່ໄຫວວ່າ ນີ້ຄວາມຝັນເດ້ເນາະ ອ່ອນດອກ. ເວົ້າແລ້ວກໍໃຜມາຫາວານນີ້ນະ? ຈັກໃຜ. ເອົ້າ ຄົນມາແຕ່ໄທ. ວ່າເພິ່ນມາຮອດຖຽງ ບໍ່ໄດ້ຈັກວ່າໃຜເປັນໃຜ ແບບເພິ່ນມາແບບໃດ ບໍ່ໄດ້ຈັກບໍ່? ມາກັບບາລີ ບາລີເຂົາມາ. ເອີ ເພິ່ນຕັ້ງມາຫາເຈົ້ານີ້. ຫາເຮົາ ແລ້ວກໍຫາຜູ້ຊາຍ. ເອີ ເພິ່ນມາແຕ່ໄທພຸ້ນ. ໂດຍ. ເອີ ທີ່ວ່າມີໝໍສັງ ກີ້ ບໍ່ຕ້າຂໍອະນຸຍາດນຳ ແວັບແລກທີ່ເຫັນແລ້ວຄິດວ່າໝໍຮາກໄມ້ ຢ້ານວ່າແບບວ່າ ເອີ ເບົາລີເພິ່ນເອົາໝໍຮາກໄມ້ຫຍັງມາ ແບບຄືວ່າເຈົ້າກໍເປັນແບບພະຍາດພະຫຍັງຢູ່ຊີ້ນະ ຢ້ານວ່າແບບ ເອີ ເອົາມາເບິ່ງອາກຸມອາການຊີ້ນະ. ແວັບແລກທີ່ເຫັນ ເຂົ້າໄປພຸ້ນແລ້ວ ເຂົ້າໄປເບິ່ງໃນຄລິບ ໂອ້ ເນາະ ເພິ່ນມາຈັກຄົນ? ຄົນໜຶ່ງ. ຄົນໜຶ່ງ. ເອີ ມາແລ້ວກໍເມືອ. ເອີ ແລ້ວກໍຟ້າວໄປຟ້າວມາແລ້ວກໍເນາະ. ໂດຍ. ຕະກີ້ຄິດວ່າ ຫື ຜູ້ບ່າວນ້ອງນ້ອຍບໍ່ວ່າ ເຂົາເບິ່ງແລ້ວ ໂອ້ ບໍ່ແມ່ນດອກວ່າ ໂອ້ ເວົ້າບໍ່ໄດ້ເດ້ນ້ອຍເອີຍເນາະ ມັນບໍ່ໄດ້ວ່າອາຍຸຫຼາຍເດ້ ສະວ່າມັກຮັກເນາະ. ແຕ່ບໍ່ແມ່ນເດີພີ່ນ້ອງເນາະ ນ້ອຍຊິວ່າຊິດຣາມາບ່າວຕ້າເດ້ ບ່າວຕ້າເວົ້າແນວນີ້ນ້ອຍ ອັນນີ້ຈາກທີ່ເຮົາເຫັນແວັບແລກ ເຮົາຍັງບໍ່ໄດ້ເບິ່ງຄລິບຫັ້ນນະ ແຕ່ວ່າ ເຮີ້ຍ ຜູ້ໃດມາຫານາງນ້ອຍ FC ບໍ່ ຫຼືວ່າຜູ້ບ່າວບໍ່ ຊີ້ນະ ຄວາມຄິດຕອນທຳອິດ ມາແລ້ວເຂົ້າໄປ ໂອ້ ເພິ່ນກໍຮັກແພງ ແລ້ວກໍມາຢ້ຽມມາຢາມ. ໂດຍ. ມາຢ້ຽມມາຢາມ ດີແລ້ວ ດີແລ້ວ ທີ່ມີຄົນມາຫາ ມາຢ້ຽມມາຢາມ. ໂດຍ. ແລ້ວກໍກັບມື້ເອົາຄລິບທີ່ບ່າວນິວໄປເບິ່ງລົດຈັກຫັ້ນລົງໄປ ແມ່ນຄວາມບ່າວວັດໄຊລາວອີ່ຫຼີ ຢ້ານ FC ດຣາມາລາວວ່າ. ໂດຍ. FC ເພິ່ນກໍເວົ້າຢູ່ເນາະ. ໂດຍ. ຢ່າຫຼິ້ນກັບຄວາມຮູ້ສຶກຈັ່ງຊີ້ເດີ ວ່າຊັ້ນ ຈັ່ງຊັ້ນແຫຼະ ຊິເລີກຕິດຕາມ. ຄືບ່າວຕ້າໃຫ້ເບິ່ງກໍບໍ່ແມ່ນວ່າເວົ້າວ່າລົດນ້ອງນ້ອຍພີ່ນ້ອງເນາະ. ລຸ້ນ ເອົ້າ ເພາະວ່າກໍໃນຄລິບກໍເວົ້າຢູ່ແລ້ວເນາະ ວ່າໃຫ້ລຸ້ນພີ່ນ້ອງເອີຍ. ບໍ່ແມ່ນວ່າ ເອີ ນ້ອງນ້ອຍນີ້ນະ ເພິ່ນກຳລັງຊື້ລົດຈັກໃຫ້ເຈົ້າ ຊີ້ນະ. ບໍ່ແມ່ນຈັ່ງຊັ້ນໃດພີ່ນ້ອງ ຄືນ້ອງນິວລາວກໍເວົ້າຢູ່ ໃຫ້ລຸ້ນເບິ່ງວ່າຊິແມ່ນຂອງໃຜ. ແຕ່ວ່າເປັນເດັກນ້ອຍຜູ້ຍິງນະ ແລ້ວກໍຄອບຄົວເພິ່ນມີຜູ້ຊາຍ ແລ້ວກໍເຫັນ FC ເພິ່ນເມັ້ນວ່າຂອງນ້ອງນ້ອຍຫຼາຍມື້ນັ້ນນະ ເອີ ແລ້ວກໍເລີຍໃຫ້ນ້ອງນ້ອຍເບິ່ງເນາະ. ໂອ້ຍ ຫຼາຍ ເອີ ຫຼາຍເນາະ ນ້ອຍເນາະ ເຂົາວ່ານິວບໍ່ ເອີ ຫຼາຍ ກໍອ່ານເບິ່ງກໍມີແຕ່ຂອງນ້ອງນ້ອຍ ຂອງນ້ອງນ້ອຍ. ເອີ ບ່າວຕ້າກໍເລີຍໃຫ້ເບິ່ງພີ່ນ້ອງເນາະ ແຕ່ກໍບໍ່ໄດ້ວ່າ ໂອ້ ນ້ອຍເອີຍ ຂອງເຈົ້າເດີ ຈັ່ງຊີ້ໃດ ບໍ່ໄດ້ແມ່ນໃດພີ່ນ້ອງເນາະ. ເຮົາກໍລຸ້ນເບິ່ງ. ແຕ່ນ້ອງນິວເພິ່ນກໍຍັງບໍ່ໄດ້ຊື້ຕິເນາະ ຖາມລາຄາເບິ່ງຊື່ໆ. ເອີ ຖ້າໄດ້ອີ່ຫຼີກໍດີພີ່ນ້ອງເນາະ ບໍ່ໄດ້ແລ້ວກໍບໍ່ເປັນຫຍັງ. ມື້ນີ້ແຫຼະ ຊິໄດ້ມື້ນີ້ແຫຼະ ເພາະເອົາໂຊກມາບໍ່ແຮງລະ. ຊິຖືກຫຼືບໍ່ເນາະ ຈັກແຫຼະ ຈັກຊິແມ່ນເລກຫຍັງແຫຼະ. ເອີ ກົກໂພພຸ້ນບໍ່ນ້ອຍເນາະ. ກົກໄຮບໍ່ນ້ອຍເນາະ ກົກໄຮພຸ້ນແຫຼະເນາະ ຄືເນາະ. ເອົາ ກໍເວົ້າຈັກດີແຫຼະ ຈັກຊິວ່າໄປເລີຍ. ເອົາ ກໍຈູດທູບໄປຊື່ເນາະ ບໍ່ແມ່ນແບບທູບຫຍັງ ທູບແບບເປັນເລກຫັ້ນເດ້. ເຫັນບໍ່ ເຮົາໄປວັດໄປວາ ເຮົາກໍຍັງຈູດ. ຕອນແລກກໍຫົດແລ້ວບໍ່ ພໍ່ແມ່ນັ້ນ? ຍັງ. ເອົ້າ ຈັກທາງໃດ ຈັກແບບໃດ ຈັກບໍ່ໄດ້ຢູ່. ແມ່ບໍ່ຢູ່ບໍ່? ແມ່ບໍ່ຢູ່ກໍຫົດພໍ່ ຖ້າພໍ່ລົງມາຊິອາບນ້ຳໃຫ້ເດ້ ໃຫ້ລຸງນ້ອຍຫົດໃຫ້ເດ້. ມັນບໍ່ຄືເດ້. ເອີ ແມ່ບໍ່ຢູ່ເນາະ. ມື້ອື່ນເຮັດແຫຼະ ກໍຊິຍາກຫຍັງ ເຈົ້າກໍເອົານ້ຳຂີ້ໝິ່ນກັບນ້ຳອົບນ້ຳຫອມແຫຼະ ແຕ່ຫັ້ນກະ ເຄີຍຢູ່ບໍ່ແຕ່ລະປີ? ບໍ່. ເຄີຍຢູ່ ແຕ່ຕາແຕ່ຍາຍພຸ້ນ ລຸ້ນນ້ອງນ້ອຍກໍເຮັດແຫຼະ. ແລ້ວໄດ້ບໍ່ຕາມື້ເຊົ້ານີ້? ຍັງແຕ່ພໍ່ແມ່ໃນເຮືອນ ພໍ່ເຖົ້າແມ່ເຖົ້ານັ້ນ ແລ້ວໆ ມື້ເຊົ້ານີ້ເນາະ. ຍັງແຕ່ທາງນັ້ນ ມື້ອື່ນ ມີດອກໄມ້ ທຽນຄູບໍ່ ຂັນຫ້າບໍ່ ອີຫຍັງ. ເອີ ເວົ້າແລ້ວກໍຂັນຫ້າ ແລ້ວກໍນ້ຳອົບນ້ຳຫອມ ຄືເວົ້າງ່າຍໆ ກໍຕາມປະເພນີທາງບ້ານເຮົາ ເພິ່ນກໍເອີ້ນຂໍຂະມາພໍ່ແມ່ ຂໍຫົດຂໍສົງພະອໍລະຫັນທີ່ຢູ່ໃນເຮືອນເນາະ. ພະອໍລະຫັນຄືພໍ່ຄືແມ່ແຫຼະ ພະຢູ່ໃນເຮືອນເພິ່ນວ່າ ນີ້ຕາມເພິ່ນວ່າເນາະ. ຜູ້ເຖົ້າຜູ້ແກ່ເພິ່ນພາວ່າພາເຮັດເດ້. ໂດຍ ແມ່ນແຫຼະ ເຮັດຕາມເພິ່ນນີ້ແຫຼະ ໃຫ້ເດີນທາງຕະຫຼອດປອດໄພເນາະ ຂໍລ້າງບາບລ້າງກຳ. ແທ້ຈິງມັນກໍຈັກເບິດບໍ່ເບິດແຫຼະ ຈັກລ້າງໄດ້ບໍ່ໄດ້ແຫຼະ ແຕ່ວ່າເພິ່ນພາເຮັດ. ເຮັດແລ້ວມັນສະບາຍໃຈກໍເຮັດ. ແມ່ນບໍ່ພໍ່? ຄິດວ່າແມ່ນຢູ່ບໍ່? ເອີ ດີ ແລະເຮັດເບິ່ງ ໄປຫຼິ້ນໄປຫຍັງກະມັນຈັ່ງຄັກເດ້. ເຮົາຫົດໃຫ້ພໍ່ໃຫ້ແມ່ ແຕ່ໃຄແນ່ນີ້ໄປຫາຫົດແຕ່ຜູ້ບ່າວ. ເຄີຍໄປຫຼິ້ນໄກໃສຢູ່ບໍ່? ບໍ່ ຢູ່ແຕ່ໃນບ້ານນີ້. ເອີ ຢ້ານວ່າໄປຫຼິ້ນເຂື່ອນຂຽນສັງຄືເຂົາ. ບໍ່. ໂອ້ ມື້ນີ້ແຮ່ງຄືຊິຫຼາຍເນາະ ເນາະ. ວັນນີ້ກໍຫຼາຍວັນ. ໄປໃຊ່ບໍ່? ບໍ່ ເຫັນເຂົາໄປທາງ. ເອີ ເດົາໄດ້ພີ່ນ້ອງເນາະ ວ່າແຕ່ເຂົາໄປເຂື່ອນ ໂອ້ຍ. ພວກໄວລຸ້ນເຂົາໄດ້ຮັກກໍຮູ້. ເອີ ນີ້ກໍບໍ່ໄດ້ໄປໃສດອກ ນີ້ກໍພີ່ນ້ອງເນາະ ອອກໄປໄຮ່ໄປນາ ຢູ່ໄຮ່ຢູ່ນາ ແລ້ວແຕ່ເຂົາກໍ ນ້ອຍກໍຊວນໝູ່ມາແຫຼະ ມາໄຮ່ມານາ ແລ້ວກໍນີ້ແຫຼະ. ເອີ ເຂົາໄກ ໄກເຂົາກໍມາແຕ່ໝູ່ນະ. ມີຢູ່ບໍ່ ບໍ່ແລ້ວໝູ່ລະບ້ານມີບໍ່? ບໍ່ ມີແຕ່ຜູ້ໜຶ່ງ. ມີຜູ້ດຽວ. ຈັກຊິໄປຫຼິ້ນຢູ່ໃສ. ນ້ອຍແທ້ ໝູ່ກໍມີຜູ້ດຽວ. ອີ່ຫຼີ ຜູ້ດຽວ ເນາະ. ໝູ່ຜູ້ດຽວມັນກໍບໍ່ມ່ວນແຫຼະ ຍາມມີງານມີຫຍັງ. ແລ້ວກໍຫາກໍພໍ້ນ້ອງກິກວານນີ້ ເພິ່ນມາແຕ່ຈ້າງເດ້. ນ້ອງກິກກໍໝູ່ບໍ່? ຫາກໍພໍ້ ຫາກໍປາມກັນບ້ອງຕົ້ນອັນນີ້ແຫຼະ ແຕ່ກໍຫາກໍໄປລຶ້ງກັນໄດ໋. ເອີ ບັດນີ້ຫາກຳລັງເຄີຍແບບລຶ້ງໆກັນບັດ. ແມ່ນແຫຼະ. ນ້ອງກິກ ນ້ອງກິກ ໂອ້. ເຈົ້າກໍນ້ອງອູນ້ອງອີເດ້. ເອີ ເອົາ ລາວໄປເຮັດງານບໍ່? ເອົາ ລາວໄປເຮັດງານນະ ງານບ້ານຫວາ. ເອີ ອ້າຍກໍຫາງໄດ້ຍິນນີ້ໄດ໋ ເມື່ອຕະກີ້ຄືວ່າແບບມີເພິ່ນໄປອັນເຮັດນູ່ນນີ້ນັ້ນໃຫ້ຢູ່. ໂດຍ. ຊ່ວງນັ້ນບ່າວແກ້ວເນາະ ເຂົ້າໄປເນາະ. ໂດຍ. ເອີ ບ່າວແກ້ວເຂົາກໍຖາມ ໂອ້ ນ້ອງເພິ່ນໄປເຮັດງານຫາງມາ ໄປເຮັດງານຢູ່ວຽງບໍ່ ຢູ່ສະຫວັນ? ສະຫວັນ. ເອົາ ດີແລ້ວພີ່ນ້ອງເນາະ ຫາຊອກວຽກເຮັດງານທຳ. ໂອ້ ແຊບແທ້. ແຊບບໍ່? ແຊບ. ເອີ ກິນຫຼາຍກໍເບັງອອກເບັງອອກໄດ້ຈັກໜ່ອຍ. ໂອ້ ຈ່ອຍແລ້ວ. ເອີ ວ່າຢູ່ ຢາກຈະຈ່ອຍລົງຢູ່. ຈ່ອຍແຕ່ຄ່າໂທລະສັບຕານລີບເລີຍ. ແມ່ນບໍ່? ມັນແຮງຕຸ້ຍຂຶ້ນແລ້ວ ນອນເດິກ ບໍ່ໄດ້ນອນເດິກ ແຕ່ເກົ່ານອນເດິກ. ເປັນໄດຄິດຫຼາຍ? ຫຼິ້ນໂທລະສັບ. ເອີ. ມັນຈັກມັນເປັນ. ໂອ້ຍ ຂາຍງົວໃຫ້ນ້ອງນ້ອຍຊື້ໂທລະສັບແດ່ ຊິໂຊແລ້ວນີ້ ຊິຈ່ອຍແລ້ວນີ້. ໂອ້ ໂທລະສັບໜ່ວຍໃໝ່ກໍບໍ່ຄືໜ່ວຍເກົ່າ. ບໍ່ແລ້ວ ຄັນຄົນອື່ນເຂົາຊື້ແລ້ວໜ່ວຍໃໝ່. ບໍ່ແລ້ວກໍ ມານອນນາມື້ວານນີ້ພັງ ບ່າວພັດໄຊຊິມາບໍ່ ຈົ່ມບ່າວລີວ່າ. ເອີ ບ່າວພັດໄຊວ່າຊິມາ ມື້ນີ້ຄືບໍ່ເຫັນ. ເປັນຈັ່ງໃດຄືວ່າຖ້າບ່າວພັດໄຊ? ເອົາໂທລະສັບເດ້ ໄປແປງເດ້. ເອີ ໂທລະສັບນະ ບ່າວພັດໄຊໄປແປງໃຫ້ແລ້ວບໍ່? ເອີ ໂອ້ຍ ມື້ນີ້ກໍນອນຄິດຢູ່ ເພິ່ນຊິມາບໍ່ ແຕ່ເກົ່າເພິ່ນຄືມາແຕ່ເຊົ້າແທ້. ຄິດໃນໃຈເດ້ ມາໄດ້ກໍ ໂອ້ ສະແດງວ່າຊິໄດ້ຫຼິ້ນແລ້ວນະ ແຕ່ບັດນີ້ ໂອ້ຍ ຊິກັບມາຕຸ້ຍຄືເກົ່າເລີຍ. ໄດ້ວ່າ ຫາໄດ້ຫຼິ້ນໂທລະສັບເຮົາກໍຕຸ້ຍແລ້ວ. ໂອ້ຍເນາະ ຢ່າດີເພິ່ນ. ຄັນຫຼິ້ນໂທລະສັບນີ້ ເຂົ້າກໍບໍ່ກິນ ຫຍັງກໍບໍ່ເຮັດເດ້. ເອົາແລ້ວ ເລີ່ມເລີຍອ້ວນບັດນີ້. ອ້າຍວ່າແຮງຊິເຫຼືອງຊິຈ່ອຍເຂົ້າ. ບໍ່ເລີຍ. ໂອ້ຍ. ອັນນີ້ມື້ຄືນນີ້ກໍນອນຕັ້ງແຕ່ 8 ໂມງ. ໂອ້ຍ ຄິດວ່າດອກ ຄິດນຳໂທລະສັບຫຼາຍຈົນຈ່ອຍພີ່ນ້ອງເນາະ. ໂພດໂພຍເດີ. ສົມ FC ເພິ່ນວ່າໃຫ້ພັກຜ່ອນແຫຼະຊັ້ນ. ຖ້າຄົນອື່ນນະ ເຂົາເຈົ້າແບບ ເຂົາເຈົ້າຊື້ໜ່ວຍໃໝ່ແລ້ວ ເບິ່ງໂທລະສັບມາຈົນປ່ຽນຈໍສາມສີ່ເທື່ອ. ແຕ່ວ່າບໍ່ມັກເນາະ ໜ່ວຍໃໝ່ເນາະ. ເອີ ເອີ ເປັນຄົນແນວນີ້ເນາະໂຕເນາະ. ແມ່ນ. ເອີ ອ້າຍນີ້ຫົວຢາກໄດ້ໃໝ່ນະອ້າຍ. ໂອ້. ອັນ 5 ປີແລ້ວພີ່ນ້ອງເນາະ ນີ້ 5 ປີແລ້ວ ຢາກໄດ້ໃໝ່ຢູ່ນະ ບໍ່ມີເງິນຊື້ນີ້ ຮ້ອນໄປຕວດນີ້ ຈັກຊິລະເບີດມື້ໃດ. ແລ້ວກໍໂຕໃນເຮືອນພໍດີ 10 ປີກັບ 7 ເດືອນ. ໂອ້. ໂຕໃນເຮືອນນະ ນັ້ນຄືແຕ່ຄາວເປັນນັກຮຽນເນາະ ແຕ່ຄາວເປັນນັກຮຽນ ແຕ່ກະໂຕນັ້ນແຫຼະ ເອົາຕັ້ງຢູທູບຫຼັກໆເລີຍນະ. ເຮົານະຮັກສາໂທລະສັບບໍ່ໄດ້ຫາ. ເປັນອະໄລ? ແຕ່ມັນຕົກ ມັນຕົກເລື້ອຍ ແລ້ວມັນຕົກແຕກເລື້ອຍ ເອີ ບໍ່ໄດ້ຫາ. ຫຍັງຄືກັນ. ອັນນີ້ກະທຽວສາກແຕ່ແບັດ ແຖວແຕ່ນີ້ມັນແຫຼະ ໂຕຢູ່ເຮືອນນະ ເພາະວ່າເຄື່ອງຫຼັກໆທີ່ຕັ້ງຢູທູບນະ ຄືເຄື່ອງຢູ່ເຮືອນຫັ້ນພີ່ນ້ອງເນາະ. ໂຕນັ້ນ 10 ປີປາຍແລ້ວພີ່ນ້ອງ. ໂອ້ຍ ເຈົ້າໄດ້ຈັກປີຂອງເຈົ້າ? 3-4 ປີແລ້ວ ຈະເປັນ ກະ ແມ່ນຄວາມນ້ອງນ້ອຍເພິ່ນຢູ່ພີ່ນ້ອງເນາະ ເຄື່ອງໃໝ່ກະ ມັນກະຄັກອີກແບບໜຶ່ງຢູ່ ແຕ່ວ່າຄືໂຕເກົ່ານະ ມັນເຄີຍຈັບເຄີຍບາຍ ມັນເຄີຍຊິນແລ້ວນະພີ່ນ້ອງເນາະ ເຖິງມັນຊິຊ້າໆແດ່ກະຢ່າມັນຊີ້ນະ. ແມ່ນ ແຕ່ວ່າແບບ ເຮົາເຄີຍຫຼິ້ນແລ້ວ ຄວາມຊົງຈຳຫຍັງມັນຢູ່ຫັ້ນນະ ຄວາມໝາຍຂອງເພິ່ນນະນະ. ແມ່ນ. ແທ້ຈິງນີ້ຊື້ເຄື່ອງມາໃໝ່ກະ ເຮົາຍ້າຍ ຍ້າຍເຟສເຂົ້າເຄື່ອງໃໝ່ກະໄດ້ ແມ່ນ ຮູບພາບກະໂຫຼດເຂົ້າອັນໃໝ່ກະໄດ້ ແຕ່ວ່າ ແມ່ນ ມັນບໍ່ອິນຊ່ຳໂຕເກົ່ານະ. ໂອ້ ອັນເບີຣີຈະວ່າ ໂທລະສັບໜ່ວຍດຽວນີ້ກະພິລຶກເນາະ ລາວວ່າ ໂດເນາະ ຈົນຊິຈ່ອຍຊິໂຊເນາະ ຊິໂຊຍ້ອນໂທລະສັບ ເອົາໄປມາ ໂອ້ຍ ໄດ້ສາຍາໃໝ່ແລ້ວພີ່ນ້ອງ. ບໍ່ສາກເລີຍໂທລະສັບດຽວນີ້ ມື້ຄືນນີ້ສາກ ສາກແນ່ ໜ່ວຍນີ້ກະຄັກຢູ່ ແຕ່ວ່າຈັກມັນເປັນ ສຽງຈັກເປັນ ຫຼືວ່າຜູ້ບ່າວບໍ່ມັກໂທເຂົ້າມາບໍ່ເຄື່ອງນີ້? ບໍ່ ກະບໍ່ໄດ້ມີ ໄດ້ຢາກຫຼິ້ນໄປຊື່ນີ້ ກະບໍ່ໄດ້ມີ ກະບໍ່ໄດ້ແຊັດຫາໃຜເດ້. ກະເຂົ້າຫຼິ້ນແຕ່ຕິກຕັອກ ເຄື່ອງນີ້ກະເຂົ້າມາຫຼິ້ນ. ອ້າວ ພີ່ນ້ອງເນາະ ຖືວ່າເຂົ້າກະດູກດຳແລ້ວ ໂທລະສັບເຄື່ອງນັ້ນເນາະ ຖືວ່າຕິດງອມແງມແລ້ວ. ເບິ່ງ ກະຄົນອື່ນນະ ເຂົາຊື້ເຄື່ອງໃໝ່ແລ້ວ ໂທລະສັບເປັນແບບນີ້ ອັນນີ້ແບບຍັງຫຼິ້ນເຄື່ອງເກົ່າຢູ່. ເທົ່າໃດຈະເອົາໄປແປງ ຮູ້ລາຄາຢູ່ບໍ່? ນ້ອງບັດໄຊຍັງນີ້ກ່ອນ. ເພິ່ນຍັງບໍ່ມາ. ເອົາ ຄືໄດ້ຍິນລາວເວົ້າວ່າລາວຊິມາຢູ່ມື້ນີ້. ມາ ເພິ່ນກະໂທມາຢູ່. ໂທມາຕັ້ງແຕ່ ພຸ້ນແຫຼະ ແດດອ່ອນພຸ້ນແຫຼະ 9 ໂມງ ແຕ່ວ່າຊ່ວງເພນໆນີ້ບໍ່ມາດອກ ໃຜກະໄດ້. ໂທມາຕອນ 9 ບ່າວຕ້ານີ້ ຊະວ່າບໍ່ມາຊ່ວງ 10 ໂມງ ກະແມ່ນຊ່ວງ 2 ໂມງ ພີ່ນ້ອງເນາະ ເພາະວ່າຖ້າວ່າຊ່ວງບ່າຍຊ່ວງຫຍັງນີ້ ໂອ້ ຮ້ອນແຮງອີ່ຫຼີ ເມື່ອຍໆເນາະ. ໂທ້ ໄປ ເວົ້າແລ້ວກະນ້ອຍເນາະ ຈັກໜ່ອຍ FC ເພິ່ນຊິບໍ່ທັນຊື້ເດ້ນີ້. ຊື້ບໍ່? ເອີ ມັນຊິຊ່ວຍເຂົ້າ ຊ່ວຍເຂົ້າ ຊິບໍ່ທັນຊື້ເດ້ນີ້. ພຸ້ນແຫຼະ ຜູ້ ບ່ອນມັນງຽບໆພຸ້ນແຫຼະ ໄປຈູດປະໄວ້ເດ້ ບໍ່ແມ່ນຊິໄປນັ່ງເຝົ້າເນາະ. ແມ່ນບໍ່? ໂອ້ ໄປນັ່ງເຝົ້າເພິ່ນກະບໍ່ມີສະມາທິແລ້ວເວີຍ ເພິ່ນກະບໍ່ມີສະມາທິແລ້ວ. ອ້າຍໃຫ້ເຈົ້າໄປຈູດ ແລະອ້າຍຊິເບິ່ງ. ໄດ້ ໄດ້. ແບບວ່າເຮົາຊິໄປໂບກເວກໂວຍວາຍບໍ່ໄດ້ເດ້. ໄປພີ່ນ້ອງເນາະ ຜູ້ໃດຢາກໄດ້ໂຊກໄດ້ລາບແຫຼະ ຕິດຕາມໃນຄລິບຕໍ່ໄປເດີພີ່ນ້ອງເນາະ. ຄລິບນີ້ເວລານາທີຍາວແລ້ວເນາະ ຄລິບຕໍ່ໄປນ້ອງນ້ອຍຊິໄປຈູດໃຫ້ໂຊກກ່ອນ. ໄປໆໆ ເອົາ ສະບາຍດີ. ໂດຍໆ ມາໆ ໄມ້ມາ ໄປຂໍເຫຼັກກັບໄຟຖ້າພໍ່ລາວເດີ. ເຫຼັກກັບໄຟມື້ນັ້ນເດ້ ຫາຈູດ. ຮະ? ເຫຼັກກັບໄຟ ຢູ່ໃສ? ຫາຈູດມີມານະ ກັບຜ້າ ໃຜຜ້າ ເດ້ ຜ້ານີ້. ເຫັນແລ້ວ ກັບໄຟເດ້ ກັບໄຟນຳນ້ອງອັນນັ້ນເດ້ ນຳເບົາອັນ ເບົານິວນັ້ນ ເບົານິວເປັນຄົນຈູດ. ແມ່ນບໍ່? ເອີ ອ້າຍເປັນຄົນອັນຖືແຕ່ເຟືອງຊື່ໆ ເພິ່ນເປັນຄົນຂີດເຫຼັກກັບໄຟໃສ່ ແລ້ວກະ ຫາກັບໄຟ. ໂອ້ຍ ເນາະ ບໍ່ມີເຫຼັກກັບໄຟໜຶ້ງເຂົ້າຍອດ ຄັກນະພີ່ນ້ອງເນາະ. FC ເພິ່ນຄັກແນ່ນ້ອຍເອີຍ ເພິ່ນວ່າ ໂອ້ຍ ມ່ວນຫຼາຍ ເພິ່ນວ່າຄລິບນະ ໂຢ ແລ່ນຫົວແຖວແທດ ໝາກສົມມອນກະດົກໆ ໄດ້ດຳສະລຸຢູ່ ສຸກອີ່ມຄັກແລ້ວພີ່ນ້ອງເນາະ. ຊື້ບັດມາໄວ້ຖ້າເລີຍ. ເຮັດແນວນະ ອໍ ທ່ານທີ່ໃດຊື້ມາໄວ້ຖ້າໂທລະສັບ ທ່ານໄດ້ມາ ຊື້ໄວ້ແລ້ວໄດ໋ ລະເກົ້າ ເກົ້າ ຍັງຄືຂູດເລີຍ ມັນເບີກເດ້ ມັນເລີຍ. ເອົາໃຫ້ເຫັນໄດ້ຊ່ຳນີ້ ວ່າດອກ ວ່າດອກ ຊິກົດໄດ້ຊ່ຳນີ້ກະໄດ້ ບໍ່ໄດ້ດອກ. ເອົາ ໂອເຄພີ່ນ້ອງ ສະບາຍດີພີ່ນ້ອງເນາະ ບາຍບາຍ.